안녕하세요. 오늘은 우리가 다시 한국어를 배우도록 하겠습니다. 오늘은 우리는 다시 발음을 계속해서 배우겠습니다. 자, 오늘은 우리가 발음 2를 배우겠습니다. ເຈົ້າ ສະບາຍດີ, ມື້ນີ້ເນາະ ກັບມາສືບຕໍ່ການອອກສຽງເນາະ, ຄືມື້ກ່ອນນີ້ເຮົາໄດ້ຮຽນໄປແມ່ນການອອກສຽງທີໜຶ່ງແລ້ວເນາະ, ວັນນີ້ ມື້ນີ້ອາຈານມາພາໄປຮຽນການອອກສຽງແບບທີສອງເນາະ. ການອອກສຽງແບບທີສອງນີ້ນະ ເປັນຈັ່ງໃດເນາະ, ດຽວອາຈານນິຍາມໃຫ້ເບິ່ງນະ. ຄືເຂົາວ່າ 겹받침 ໝາຍຄວາມວ່າການອອກສຽງຂອງຕົວສະກົດຊ້ອນ, ຕົວສະກົດສອງຕົວນະ ໃນພະຍາງທີ່ມີຕົວສະກົດສອງຕົວນະ, ໝາຍເຖິງການລວມຕົວກັນຂອງພະຍັນຊະນະສອງຕົວຢູ່ກ້ອງພະຍາງດຽວນະ. ໃນເວລາອອກສຽງ ຫຼື ການຜັນສຽງໂດຍພື້ນຖານແລ້ວ ຈະອອກສຽງພຽງຕົວສະກົດດຽວກັບພະຍັນຊະນະ ກັບພະຍາງເທົ່ານັ້ນນະ. ໃຫ້ເຂົ້າໃຈນະ, ເວລາອອກນີ້ ອອກສຽງຈະບໍ່ອອກສຽງສອງຕົວ, ເຮົາຈະອອກສຽງໄດ້ແຕ່ຕົວດຽວກັບພະຍາງນະ ເທົ່ານັ້ນນະ. ແລະ ຕົວສະກົດອີກຕົວຈະຖືກປິດສຽງ ຫຼື ຍ້າຍໄປແທນທີ່ຕົວແກນຂອງພະຍາງທາງຫຼັງທີ່ເປັນສະຫຼະນະ, ຖືກປິດສຽງ ຫຼືວ່າຖືກຕັດອອກນະ, ບໍ່ອອກສຽງຂອງມັນນະ. ໂອເຄ ຍົກຕົວຢ່າງນະ ຕົວນີ້ນະ, ກໍລະນີທີ່ເຮົາໃຊ້ຕົວສະກົດທີສອງນີ້ໄປແທນທີ່ຕົວແກນຂອງພະຍາງຕໍ່ໄປແລ້ວ ພະຍາງທາງໜ້າເຮົາຈະອອກສຽງໄດ້ກັບຕົວສະກົດທີໜຶ່ງເທົ່ານັ້ນນະ. ໂອເຄ ສົມມຸດຂໍ້ທີໜຶ່ງນະ, ກໍລະນີທີ່ພະຍາງທາງໜ້າມີຕົວສະກົດສອງຕົວນະ ແລະ ຕາມດ້ວຍຕົວແກນຂອງພະຍາງທາງຫຼັງທີ່ຂຶ້ນຕົ້ນດ້ວຍສະຫຼະນະ, ໃນເວລາອ່ານໃຫ້ອອກສຽງຕົວສະກົດທາງໜ້າໜຶ່ງຕົວກັບພະຍາງທາງໜ້າ ແລະ ເອົາຕົວສະກົດທີສອງໄປແທນທີ່ຕົວແກນຂອງພະຍາງທາງຫຼັງແລ້ວ ທາງຫຼັງນະ ແລ້ວອອກສຽງເປັນພະຍາງທີສອງ. ໂອເຄ ຍົກຕົວຢ່າງຕົວນີ້ນະ 앉아요 ນະ 앉아요. ອັນນີ້ມີຕົວສະກົດໜຶ່ງຕົວ, ຕົວສະກົດທີສອງເນາະ, ຕົວສະກົດທີໜຶ່ງ ແລະ ຕົວສະກົດທີສອງ, ສ່ວນຕົວພະຍາງທີສອງນີ້ແມ່ນສະຫຼະເນາະ. ໂອເຄ ເຮົາຈະຂຽນຈັ່ງໃດຈັ່ງໃດເນາະ, ອາຈານພາໄປເບິ່ງນະ. ໂອເຄ ຕົວນີ້ແມ່ນຕົວຂຽນນະ, ອັນນີ້ແມ່ນຕົວຂຽນທີ່ຖືກຕ້ອງຕາມຫຼັກໄວຍາກອນນະ, ສ່ວນຕົວນີ້ແມ່ນເວລາອ່ານໃຫ້ອ່ານຕາມນີ້ນະ. ຕົວນີ້ວ່າ 안-아-요 ນະ, ແມ່ນ 안-아-요. ແຕ່ເວລາເຮົາຈະບໍ່ອ່ານວ່າ 안-아-요 ນະ, ໃຫ້ອ່ານວ່າ 앉아요 앉아요 ນະ, 앉아요. ໂອເຄ ເດ ໃຫ້ເອົາຕົວສະກົດທີສອງນີ້ໄປແທນທີ່ຂອງຕົວແກນທີ່ພະຍາງທີສອງເນາະ, ນີ້ 앉아요 ນະ, ໃຫ້ອ່ານ 앉아요. ໂອເຄ ຕໍ່ໄປຕົວຢ່າງຕໍ່ໄປເນາະ, ຍົກຕົວຢ່າງ 읽어요 읽어요 ນະ, 읽어요. ພະຍາງທາງໜ້າມີຕົວສະກົດ 리을 ແລະ 기역 ຕົວສະກົດສອງຕົວນະ. ແບບນີ້ອ່ານຈັ່ງໃດນະ? 책을 읽어요 책을 읽어요. ອ່ານປຶ້ມນະ, ເຮົາຈະຂຽນ ເວລາເຮົາອ່ານ ອ່ານແນວໃດນະ? ອັນນີ້ບໍ່ໃຫ້ອ່ານວ່າ 책을 읽어요 ຫ້າມອ່ານຈັ່ງຊີ້ເນາະ. ໃຫ້ນ້ອງໆອ່ານວ່າ 책을 읽어요 책을 읽어요 ໂອເຄ ບໍ່ໃຫ້ອ່ານວ່າ 책을 읽어요 ນີ້ ອ່ານບໍ່ໄດ້ນະ, ບໍ່ຖືກນະ, ຄົນເກົາຫຼີຈະບໍ່ເຂົ້າໃຈນຳເຮົາເນາະ, ເຂົາຈະເວົ້າຫຍັງນະ. ຖ້າວ່າ ຂ້ອຍກຳລັງອ່ານປຶ້ມບໍ 저는 책을 읽고 있어요 ຫຼື 저는 책을 읽어요 읽어요. ໂອເຄ ຕໍ່ໄປ ຕົວຢ່າງທີສອງເນາະ 앉으세요 ນະ 앉으세요 ໜຶ່ງ ເຊີນນັ່ງນະ ເຊີນນັ່ງ ແລະ ຕົວຂຽນຂຽນວ່າ 앉으세요 ນະ, ເວລາອ່ານນີ້ໃຫ້ອ່ານ 앉으세요 ນະ. ຄືຢ່າລືມວ່າຮັກສາຕົວສະກົດທາງໜ້ານະ ແລະ ຮັກສາຕົວສະກົດທາງໜ້າໄວ້ຄືເກົ່າເນາະ ແລະ ປ່ຽນຕົວສະກົດນະ ຍ້າຍຕົວສະກົດທີສອງນີ້ໄປແທນທີ່ຂອງຕົວແກນຂອງພະຍາງຖັດໄປນະ. ໃຫ້ນ້ອງຈຳງ່າຍໆນະ. ໂອເຄ ອ່ານວ່າ 앉으세요 ນະ 앉으세요. ໂອເຄ ບໍ່ຄວນອ່ານວ່າ 앉으세요 ນະ ບໍ່ໃຫ້ອ່ານຈັ່ງຊີ້ນະ. ໂອເຄ ຕໍ່ມາ ກໍລະນີຕົວສະກົດໃນສອງຕົວມີພະຍັນຊະນະ 시옷 ນະ ໃຫ້ຈຳເດີ. ກໍລະນີໃນຕົວສະກົດສອງຕົວນັ້ນມີຕົວສະກົດ 시옷 ຢູ່ນຳນະ ເຊັ່ນວ່າ 기역시옷, 리을시옷, 비읍시옷 ນະ ແລະ ຕາມດ້ວຍພະຍາງທາງຫຼັງທີ່ມີຕົວແກນເປັນສະຫຼະ ໃຫ້ປ່ຽນຕົວສະກົດ 시옷 ເປັນ 쌍시옷 ແທນ 이응 ນະ ເຊັ່ນ ຈັ່ງໃດນະ 없어요 ນະ 없어요 ນະ. ຄຳວ່າ 없어요 ບໍ່ໃຫ້ຂຽນ ແມ່ນຢູ່ນະ ບໍ່ໃຫ້ຂຽນຈັ່ງຊີ້ນະ 없어요 ບໍ່ໃຫ້ຂຽນວ່າ 없어요 ນະ ມັນມີຫຼັກເກນຂອງມັນນະ ຫຼັກການຂອງມັນ ຫ້າມໃສ່ຈັ່ງຊີ້ນະ ນີ້ບໍ່ຖືກ 없어요 ນະ ບໍ່ຖືກເນາະ. ນີ້ໃສ່ບໍ່ໄດ້ ໃຫ້ປ່ຽນ 시옷 ນີ້ເປັນ 쌍시옷 ນະ ແລ້ວຂຽນວ່າ 없어요 ນະ 없어요 ອັນນີ້ 없어요 ນະ 없어요 ອັນນີ້ 써요 ມີໄມ້ໂທ 없어요 ອັນນີ້ 없어요 ນະ ບໍ່ຖືກ 없어요 ນະ. ໂອເຄ ຍົກຕົວຢ່າງເດ 사람이 없어요 ນະ 사람이 없어요 ນະ 사람이 없어요 ໃຫ້ຂຽນອ່ານຈັ່ງນີ້ນະ ບໍ່ໃຫ້ອ່ານ 사람이 없어요 ບໍ່ໃຫ້ຂຽນ ບໍ່ໃຫ້ອ່ານຕາມຕົວ ອ່ານຕາມຕົວມັນ ເຂົາຟັງບໍ່ເຂົ້າໃຈ ຖ້າເຮົາອ່ານສຽງບໍ່ແຈ້ງ ເຂົາແຮ່ງບໍ່ເຂົ້າໃຈນະ ໃຫ້ອ່ານ 사람이 없어요 ໂອເຄ ຕໍ່ໄປ ຕົວນີ້ 넋이 나갔어요. 넋이 나갔어요. 나갔어요. ວິນຍານໄປແລ້ວນະ. ໂອເຄ ຍົກຕົວຢ່າງ 넋이 넋이 ນະ ບໍ່ໃຫ້ຂຽນວ່າ 넋이 ນະ ອັນນີ້ອ່ານວ່າ 넋이 ບໍ່ຖືກນະ ໃຫ້ອ່ານວ່າ ຢ່າລືມວ່າໃຫ້ປ່ຽນ 시옷 ໄປເປັນ 쌍시옷 ນະ ຕົວສະກົດນີ້ນະ 시옷 ນີ້ໃຫ້ໄປເປັນ 쌍시옷 ແລ້ວຈຶ່ງຂຽນວ່າ 넋이 ນະ 넋이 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 ໂອເຄ ໃຫ້ອ່ານຕາມທີ່ອາຈານບອກນີ້ນະ ຢ່າລືມນະ. ຕົວນີ້ກໍຄືຫຼັກການອ່ານນະ ຄືເວລາຂຽນນີ້ໃຫ້ຂຽນຕາມທີ່ອາຈານຂຽນນີ້ນະ ຕົວນີ້ມັນຈຶ່ງຖືກຕ້ອງຕາມຫຼັກໄວຍາກອນນະ ແຕ່ເວລາອ່ານໃຫ້ອ່ານໄປຕາມຫຼັກການອ່ານນະ ວິທີການອອກສຽງໃຫ້ອ່ານຕາມແບບນີ້ນະ ອັນນີ້ມັນ 넋이 ນະ ແຕ່ວ່າບໍ່ໃຫ້ອ່ານ 넋이 ນະ ໃຫ້ອ່ານ 넋이 넋이 ຕໍ່ໄປ ອັນນີ້ກໍລະນີທີ່ຕົວສະກົດສອງຄູ່ທີ່ມີ 니은 히읗 니은 히읗 리을 히읗 ມີຕົວສະກົດ 히읗 ຢູ່ນຳນະ ແບບນີ້ບວກກັບພະຍາງທີ່ມີສະຫຼະຂຶ້ນຕົ້ນນະ ກໍລະນີພະຍາງທາງໜ້າມີຕົວສະກົດຊ້ອນ ຫຼື ຕົວສອງຕົວ ແລະ ຕົວສະກົດທາງຫຼັງເປັນຕົວສະກົດ 히읗 ນະ ເຊັ່ນ 니은 히읗 리을 히읗 ແລະ ເວລາອ່ານໃຫ້ຕັດສຽງຕົວ 히읗 ອອກ ໃຫ້ຕັດສຽງຕົວ 히읗 ນີ້ອອກໄປ ເປັນຈັ່ງໃດ ດຽວອາຈານພາໄປເບິ່ງຕົວຈິງເນາະ ຍົກຕົວຢ່າງ 물이 많아요. 많아요. ໂອເຄ ອັນນີ້ 물이 많아요 ຂຽນຈັ່ງໃດນະ 많아요 ອັນນີ້ 많아요 ໂອເຄ ບໍ່ໃຫ້ອ່ານວ່າ 많아요 ອັນນີ້ບໍ່ຖືກນະ ຄືໃຫ້ປ່ຽນຕາມນີ້ ເຂົາວ່າ ຢ່າລືມນະ ອັນນີ້ວ່າໃຫ້ຕັດ 히읗 ອອກນະ ໃຫ້ຕັດສຽງ 히읗 ອອກ ແຕ່ຖ້າເຈົ້າຂຽນ 히읗 ເຂົ້າມາໃສ່ບໍ່ຖືກນະ ອັນນີ້ບໍ່ຖືກນະ 많하요 ກໍບໍ່ຖືກນະ ຢ່າລືມວ່າໃຫ້ຕັດ 히읗 ອອກ ກໍຄືຕັດຕົວສະກົດ 히읗 ອອກແລ້ວອ່ານນະ ຍັງເຫຼືອ 많아요 ນະ ແລະ ເວລາອ່ານ ອ່ານວ່າ ມານາໂຍ ມານາໂຍ. ອັນນີ້ ມົລລີ ມົລລີ ມານາໂຍ ມານາໂຍ. ໂອເຄ ມົລລີ ມານາໂຍ ນະ ຢ່າລືມນະ. ຍາກເນາະ ການອ່ານພາສາເກົາຫຼີຍາກ, ສະນັ້ນຫຼາຍຄົນຈະອ່ານພາສາເກົາຫຼີບໍ່ຊັດເຈນ ບໍ່ຈະແຈ້ງນະ. ຖ້າເວລາເຈົ້າເວົ້າພາສາເກົາຫຼີ ເຈົ້າເວົ້າບໍ່ຊັດເຈນ ອ່ານບໍ່ຈະແຈ້ງ ຄົນເກົາຫຼີຈະຟັງເຂົ້າໃຈຍາກນະ. ສະນັ້ນນີ້ ການຮຽນພາສາເກົາຫຼີຈຶ່ງຕ້ອງເນັ້ນການອອກສຽງໃຫ້ດີທີ່ສຸດນະ. ຄືຕ້ອງຮຽນການອອກສຽງ ຖ້າເຈົ້າອອກສຽງບໍ່ຖືກ ເຂົາຈະຟັງບໍ່ເຂົ້າໃຈກັນນະ. ໂອເຄ ຕໍ່ໄປ ຕົວນີ້ນະ ຕົວຢ່າງຕໍ່ໄປ ສຸລອີ ຊິໂຣໂຍ ນະ ສຸລີ ເວລາອ່ານນະ ສຸລີ ຊິໂຣໂຍ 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 ຂ້ອຍບໍ່ມັກດື່ມເຫຼົ້ານະ. ໂອເຄ ຈະຂຽນຈັ່ງໃດນະ ອັນນີ້ ສຸລີ ຊິໂຣໂຍ ນະ. ອັນນີ້ ຖ້າອ່ານຕາມນະ ພາສາລາວອ່ານຕາມຕົວ ໃຫ້ອ່ານນີ້ ຊິລອອໂຍ ເນາະ ແຕ່ບໍ່ໃຫ້ອ່ານນະ ຊິລອອໂຍ ນະ. ໃຫ້ນ້ອງໆຢ່າລືມນະ ແບບນີ້ຄືອາຈານບອກໄປແລ້ວວ່າ ເວລາທີ່ມີຕົວສະກົດ ຮີອຶດ ຢູ່ນຳ ໃຫ້ຕັດ ຮີອຶດ ອອກໄປ ຕັດສຽງຂອງຕົວສະກົດ ຮີອຶດ ອອກ. ຖ້າຍັງມີ ຮີອຶດ ຢູ່ນີ້ ກໍຖືວ່າຍັງບໍ່ຖືກນະ ຊິລຮໍໂຍ ອັນນີ້ບໍ່ຖືກນະ. ໃຫ້ນ້ອງໆຈື່ໄວ້ວ່າ ອາຈານບອກໃຫ້ນ້ອງຕັດຕົວສະກົດ ຮີອຶດ ອອກ ແລະ ຍັງເຫຼືອຢູ່ ຊິລອອໂຍ ແມ່ນບໍ່? ສະນັ້ນເວລາອອກສຽງໃຫ້ອ່ານ ຜັນຕົວສະກົດ ລີອຶນ ໄປແທນທີ່ຕົວແກນຕໍ່ໄປ ແລ້ວອ່ານວ່າ ຊິລອໂຍ ຊິລອໂຍ ນະ ຊິລອໂຍ. ອັນນີ້ບໍ່ແມ່ນຊິລອນະ ອາຈານຂຽນຜິດນະ ໃນພາສາລາວໃຫ້ອ່ານ ຊິລອນະ ຕົວ ຣ ນະ ຕົວ ຣ ບໍ່ແມ່ນຕົວ ຮ ນະ ໃຫ້ຊິລອ. ຊິລອໂຍ ຊິລອໂຍ ນະ. ໂອເຄ ຕໍ່ໄປການຝຶກຫັດນະ ອາຈານພາໄປຝຶກຫັດ ໄປຝຶກອ່ານ ອ່ານຈັ່ງໃດນະ. ຍົກຕົວຢ່າງ ພັດຊິມ ຕົວສະກົດ ນີອຶນ ຊິອຶດ ນະ ຕົວສະກົດສອງຕົວ ບວກໃຫ້ຕົວແກນທີ່ເປັນສະຫຼະນະ. ເຍົາກີເອ ອັນຈຶເຊໂຍ ເຍົາກີເອ ອັນຈຶເຊໂຍ ອັນຈຶເຊໂຍ. ເວລາອ່ານວ່າ ເຍົາກີເອ ອັນຈຶເຊໂຍ ອັນຈຶເຊໂຍ ເຊີນນັ່ງທີ່ນີ້ນະ. ເວລາອ່ານໃຫ້ເວົ້ານະ ຄືນ້ອງໆເວົ້າວ່າ ເຍົາກີເອ ອັນຈຶເຊໂຍ ເຍົາກີເອ ອັນຈຶເຊໂຍ. ໂອເຄ ຕໍ່ໄປ ກໍລະນີ ເຈີນຶນ ຊິນມຸນ ອິລໂກໂຍ ອິລໂກໂຍ. ຂ້ອຍອ່ານໜັງສືພິມນະ. ເວລາອ່ານ ເວລາເວົ້າ ເວົ້າຈັ່ງໃດ? ເຈີນຶນ ຊິນມຸນ ອິລໂກໂຍ ຊິນມຸນ ອິລໂກໂຍ ນະ. ໃຫ້ນ້ອງເວົ້າຕາມນີ້ນະ ເວລາເວົ້າອອກສຽງ ເວລາອ່ານໃຫ້ ເຈີນຶນ ຊິນມຸນ ອິລໂກໂຍ. ໂອເຄ ຕໍ່ໄປ ຝຶກຫັດຕໍ່ໄປນະ. ຕົວນີ້ ລີອຶນ ຕົວສະກົດ ລີອຶນ ແລະ ບີອຶບ ນະ ຕົວສະກົດຄູ່ ອ່ານຈັ່ງໃດ? ພາດາກາ ນໍລໂບໂຍ ພາດາກາ ນໍລໂບໂຍ. ພາດາແມ່ນທະເລເນາະ ນໍລຕາ ນໍລຕາແມ່ນກວ້າງໃຫຍ່ເນາະ ກວ້າງ ນໍລໂບໂຍ ແປທະເລກວ້າງໃຫຍ່. ພາດາກາ ນໍລໂບໂຍ. ສະນັ້ນນີ້ ເວລານ້ອງອ່ານ ອ່ານວ່າ ພາດາກາ ນໍລໂບໂຍ ພາດາກາ ນໍລໂບໂຍ ຫຼື ພາຕາ ຕາກໍໄດ້ນະ ພາຕາກາ ນໍລໂບໂຍ ກໍໄດ້ນະ. ໂອເຄ ຕໍ່ມານະ ອັນນີ້ກໍລະນີຕົວສະກົດທີ່ມີ ລີອຶນ ແລະ ທີອຶດ ນະ ບວກໃຫ້ຕົວແກນທີ່ເປັນສະຫຼະ ອ່ານຈັ່ງໃດ? ໂຄຍາງິກາ ໂຄຍາງິກາ ຈັບຊິຣ ຮາລທາໂຍ ຮາລທາໂຍ. ແມວເລຍຈານ ແມວ ໂອເຄ ຂໍໂທດ ແມວເລຍຈານນະ ເລຍ ເລຍ ຮາລທາແມ່ນເລຍນະ. ໂອເຄ ສະນັ້ນເວລາອ່ານນະ ໂຄຍາງິກາ ຈັບຊິຣ ຮາລທາໂຍ ຮາລທາໂຍ ນະ. ໃຫ້ອ່ານເອົາຕົວສະກົດທາງຫຼັງໄປແທນທີ່ຕົວແກນຕໍ່ໄປ ແລ້ວອ່ານວ່າ ຮາລທາໂຍ. ອ່ານແຕ່ຕົວສະກົດຕົວດຽວນະ ອາຈານບອກໄປແລ້ວ ໃຫ້ອ່ານຕົວສະກົດຕົວດຽວນະ. ໂຄຍາງິກາ ຈັບຊິຣ ຮາລທາໂຍ. ໂອເຄ ຕໍ່ໄປ ບີອຶບ ແລະ ຊິອຶດ ບວກ ອີອຶນ ບວກຕົວ ບວກສະຫຼະນະ. ຄອມພິວເຕີກາ ອົບໂຊໂຍ ຄອມພິວເຕີກາ ອົບໂຊໂຍ ອົບໂຊໂຍ. ໂອເຄ ໂຕນີ້ ກໍລະນີນີ້ກໍເປັນອີກກໍລະນີເພີ່ມນະ ຄືໃຫ້ນ້ອງຈື່ວ່າ ອາຈານບອກໃຫ້ 컴퓨터가 없어요 ນະ 없어요 ໃຫ້ເອົາ 시옷 ໄປແທນທີ່ຕົວແກນຂອງຕໍ່ໄປ. ແຕ່ໃນເວລານີ້ນີ້ ນ້ອງຈື່ບໍ່ ອາຈານບອກໃຫ້ເອົາ ໃນເວລາປ່ຽນນີ້ ໃຫ້ 시옷 ນີ້ປ່ຽນເປັນ 쌍시옷 ນະ ຈື່ບໍ່ນະ? ເອົາ 시옷 ປ່ຽນເປັນ 쌍시옷 ເປັນ 없어요 ບໍ່ແມ່ນນະ 없어요 컴퓨터가 없어요 ໃຫ້ເວົ້າຕາມນີ້ນະ 없어요 ທີ່ຈິງແລ້ວ ຕົວນີ້ໃສ່ໄມ້ໂທນະ ໃສ່ໄມ້ໂທ ຈຶ່ງອ່ານໄດ້ຊັດເຈນຂຶ້ນນະ. 없어요 컴퓨터가 ພິມຜິດ ອາຈານຂໍໂທດນະ ອາຈານພິມຜິດ 컴퓨터가 없어요 ຕໍ່ໄປນະ ຕົວນີ້ ຕົວສະກົດ 리을 ແລະ 히읗 ບໍ່ແມ່ນ ບໍ່ແມ່ນ ຂໍໂທດນະ. ຕໍ່ມາ 비읍 시옷 ເນາະ 없어요 ໝົດແລ້ວ. ບາດນີ້ ຕໍ່ມາ ຕົວສະກົດ 기역 시옷 ນະ ບວກໃຫ້ຕົວແກນທີ່ເປັນສະຫຼະ 자기의 몫을 챙기세요. 자기의 몫을 챙기세요. 자기 ຕົນເອງນະ ຕົນເອງ 의 ຂອງນະ 몫 몫 몫 ແມ່ນຫຍັງ? 몫 ແມ່ນສ່ວນແບ່ງ ຫຼື ຜົນປະໂຫຍດນະ. 챙기다 ດູແລ ຫຼື ຈັດການນະ ດູແລສ່ວນແບ່ງຂອງຕົນເອງເດີນະ. ກະລຸນາດູແລສ່ວນແບ່ງ ກະລຸນາຈັດການສ່ວນແບ່ງຂອງຕົນເອງເດີນະ. ໂອເຄ 자기의 몫을 자기의 몫을 ໝາຍຄວາມວ່າເອົາຕົວສະກົດ 시옷 ນີ້ໄປແທນທີ່ຂອງ 이응 ອາຈານລືມໜ້ອຍໜຶ່ງນະ. ຕົວນີ້ໃຫ້ຂຽນ 몫을 자기의 몫을 챙기세요. ໂອເຄ ຕໍ່ມາ ຕົວສຸດທ້າຍກໍຄື ຕົວສະກົດ 리을 ແລະ 히읗 ບວກໃຫ້ຕົວແກນທີ່ເປັນສະຫຼະນະ. ຍົກຕົວຢ່າງ 길을 잃어버렸어요. 버렸어요. 길을 잃어버렸어요. 버렸어요. ໝາຍຄວາມວ່າຂ້ອຍຫຼົງທາງແລ້ວນະ ຂ້ອຍຫຼົງທາງແລ້ວນະ. 렸어요 ເປັນກາລະອະດີດນະ ໝາຍຄວາມວ່າຂ້ອຍຫຼົງທາງແລ້ວນະ. ເອົາຕົວນີ້ເຮົາຂຽນ ຊິອ່ານຈັ່ງໃດ? 길을 ຕົວ 리을 ນີ້ໄປແທນທີ່ 이응 ແມ່ນບໍ່? 길을 잃어버렸어요. 잃어버렸어요. ເວລາອ່ານໃຫ້ອ່ານ 길을 잃어버렸어요. ຂຽນຕາມນີ້ ກໍຖືວ່າອາຈານອ່ານຄ່ອນຂ້າງສອນໄວໜ້ອຍໜຶ່ງເນາະ. ຄັນວ່ານ້ອງໆຍັງບໍ່ເຂົ້າໃຈຈຸດໃດກໍ ໂອເຄ ເຈົ້າ ຂອບໃຈຫຼາຍ. ຖ້າວ່ານ້ອງໆໃດທີ່ບໍ່ເຂົ້າໃຈນະ ສາມາດຖາມຄອມເມັນທາງກ້ອງຢູທູບຂອງອາຈານນະ.